ກຽມໄປເບິ່ງດິນພີ່ນ້ອງ. ມັນກິນຢູ່ ໂອ້ຍ ຍຸງຕົວນີ້. ໄດ້ປັ່ນນີ້ກ່ອນ ລືມໝາກເຂົ້າ ໄດ້ຫາຍມາໝາກເຂົ້າ. ມີປີ້ງປາເນາະ ມີປີ້ງປາ ກິນກັບປີ້ງປາ. ແຕ່ກໍສັ່ງນີ້ກໍແໜມດິບກັບເຂົ້າປຸ້ນຜົງ. ລົງສະໜາມໄປເບິ່ງດິນເດີ. ເປັນໃດກໍມາອຸດໜູນແດ່ ແບ່ງດິນຂາຍເນາະ. ຂາຍບໍ່ແພງ. ດິນງາມເນາະ ລາຄາຖືກ. ຊື້ດິນໄວ້ນີ້ກໍບໍ່ນັ້ນໃດ ແບບມັນລາຄາບໍ່ຕົກນະ ມູນຄ່າຂຶ້ນຕະຫຼອດ. ເອົາໄປ ຜູ້ໃດມີທຶນມີຮອນແລ້ວຊື້ໄວ້ແລ້ວ ແບບມີລາຍຮັບຊັ້ນເດີ ມີສ່ວນເກີນຊັ້ນເດີນະ. ກິນກາເຟນີ້ກໍຫັ້ນອີ່ມເຂົ້າແທ້ເດເນາະ ອະນຸຍາດໄໝ? ແລ້ວມັນຄ້າຍຄືກັບປະເພດແປ້ງ ປະເພດເຂົ້ານີ້ເນາະ ກິນແລ້ວເຮົາບໍ່ເຈັບທ້ອງ ກະເຈັບທ້ອງເຂົ້າຫ້ອງນ້ຳກໍແບບ ມີສ່ວນໃຫ້ເຮົາໄດ້ຂັບຖ່າຍຊັ້ນເດ. ມື້ນີ້ວັນສິນ ມື້ນີ້ບໍ່ມີຄົນມາ. ດິນບລັອກກໍບໍ່ໄດ້ຂາຍເກືອບ 2 ອາທິດແລ້ວ. ຈັກເພວ່າຊັ້ນ ຈັກເປວ່າຊັ້ນ ຫຼືບໍ່ມີນ້ຳມັນນີ້ບໍ່ເນາະ. ແລ້ວກະປ້ຳນ້ຳມັນເຮົາກະອັນນັ້ນແລ້ວ ໄດ້ຂາຍແລ້ວ ລູກສາວເນາະ ຍາຍວ່ານະ ໄດ້ຂາຍສອງມື້ມານີ້ແລ້ວ. ບໍ່ໄດ້ໂທຖາມເທື່ອວ່າຍັງຂາຍຢູ່ບໍ່ມື້ນີ້ກະ ຄືຊິຂາຍຢູ່ ຫຼືວ່າເອົາເຂົ້າແລ້ວໝົດບັດມື້ດຽວ ກໍບໍ່ໄດ້ຖາມລູກສາວເລີຍ ເພາະມື້ນັ້ນບອກໃຫ້ມາກິນເຂົ້ານຳ ມາເບິ່ງວຽກແຫຼະ ໄປເບິ່ງດິນເບິ່ງນີ້ນີ້ແຫຼະ. ເພິ່ນວ່າຂາຍນ້ຳມັນວ່າຊັ້ນ ເອົານ້ຳມັນເຂົ້າ ໄປອຸດໜູນແດ່ເດີ ປ້ຳນ້ຳມັນກໍຢູ່ໃກ້ ມສ ສຸພານຸວົງໄປເນາະ ປະມານ 200-300 ແມັດ ປະມານນີ້ແຫຼະ ບໍ່ຮອດ 500 ແມັດດອກ ປະມານ 300 ລົງມາ ບໍ່ແນ່ໃຈ. ໄປອຸດໜູນແດ່ເດີ ລູກສາວໃຫຍ່ຂາຍຢູ່ພຸ້ນເນາະ. ສ່ວນລູກຊາຍກໍຢູ່ດອນກາງເນາະ ດອນກາງເພິ່ນກໍເຮັດອັນຫ້ອງເຊົ່າ ຕອນນັ້ນວ່າເຫຼືອຫ້ອງໜຶ່ງ ແຕ່ວ່າມີຄົນມາຈອງໄວ້ແລ້ວວ່າຊັ້ນ. ມີແຕ່ຄັນຜູ້ໃດຢາກຕ້ອງການກະທັກເຂົ້າມາກະໄດ້ເນາະ ບາງເທື່ອມັນກະບໍ່ແນ່ເນາະ ອັນແບບເປັນເດືອນນີ້ນະ ບາງທີເຂົາເຈົ້າມາເຊົ່າ ມາເຮັດວຽກເຮັດຫຍັງເນາະ ໝົດເວລາແລ້ວເຂົາເຈົ້າກະກັບຊີ້ນະ. ຄັນກະທັກເຂົ້າມາໄດ້ເນາະ ເບີ 02059234285 ທັກເຂົ້າມາໄດ້. ຢາກໄດ້ດິນໄດ້ຫຍັງກໍທັກເຂົ້າມາໄດ້ເດີ ດິນງາມລາຄາຖືກ ຈະເປີດຂາຍໄວໆນີ້ເນາະ ກຳລັງຫາຄົນຖາງເນາະ ຄົນຖາງເຮົາກໍອີ ຄົນຖາງເປີດໜ້າດິນໄວ້ກ່ອນ. ແລ້ວກໍມາອຸດໜູນເດ້ເນາະ ເປັນເຊົ່າເປັນຫຍັງກໍມາອຸດໜູນເດ້ ໄດ້ເຮັດຕາມອໍເດີພີ່ນ້ອງເອີຍ. າງເທື່ອຍັງບໍ່ທັນເພິ່ນຊ້ຳນັ້ນນີ້ນະ. ເຕັນບລັອກກໍບໍ່ມີຂາຍ ເສົາບາງອັນກໍບໍ່ທັນເພິ່ນ. ເສົາໄຟຟ້າແທ້ທັນຢູ່ຊ່ວງນີ້ເນາະ ມີຢູ່ເສົາໄຟຟ້າ 8 ແມັດ 8 ແມັດນີ້ 3 ລ້ານແລ້ວເດ້ ຕົ້ນໜຶ່ງ ເຮົາໄປຕັ້ງໃຫ້ໝົດ. ແຕ່ວ່າອັນ 6 ແມັດ 50 ນີ້ແມ່ນ 2 ລ້ານ 8 ເລື່ອນກັນ 2 ແສນກີບ. ຄັນເໝົາເອງລາວແມ່ນ 6 ແມັດ 50 ຫັ້ນ 2 ລ້ານ ລາວອັນ 8 ແມັດຫັ້ນ 2 ລ້ານ 2 ເນາະ. ບາຍ.